ທັນນັງ ສະລາທາ ເວລະມະນີ ສິກຂາ ທັງຫຼາຍທຸກຂ້າທຸກອົງນັ້ນ ແກ່ ໄຊຍະມັງຄະລາ ຕິອັນດັບ 100 ປີຕໍ່ມານີ້. ຈະໄດ້ເຂົ້າສູ່ພິທີໄຫວ້ພະສະມາທານສິນ ຟັງພະທຳມະເທດສະໜາຖວາຍທານ. ຂໍເຊີນທ່ານ ສິລະວັດ ໄດ້ນຳພາພິທີທາງສາສະໜາເປັນອັນດັບຕໍ່ໄປ. ຂໍຮຽນເຊີນ. ກາບພ້ອມກັນເດີ ຂ້ານ້ອຍເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ລູມຫິ ເຂເຕ ພູມມາ ຈະຍັນຕຸ ເທວາ ສະລະທະລະວິສະເມ ຍັກຂະຄັນທະປະນາຄາ ຕິທັນຕາ ສັນຕິເກຍັງ ມຸນີລະລະວະຈະນັງ. ເອົາເທື່ອທຳທຸກຂະນ້ຳ ແລະ ວັງປ່າທຸກອາລັນຍາ ປະເທດເຂດໃຕ້ ຕັ້ງແຕ່ລິຖີ ທາງເໜືອມາ ພະສະເດັດລົງມາໄຫວ້ພະຮັກສາສິນ ແລະ ຖວາຍສັງຄະທານ ດອມຜູ້ຂ້າທັງຫຼາຍທຸກຂ້າທຸກອົງນັ້ນແລກໍຂ້າເທີ້ນ. ອິມິນາ ສະກາເລນະ ຕັງ ທຳມາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ໂອກາສະ ວັນທາມິ ພັນເຕ ເຈຕິລາທັງ ຂະມະທະເມ ພັນເຕ ມະຍາ ກະຕັງ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ໄມຫັງ ດາຕາພັງ ສາທຸ ສາທຸ ສາທຸ. ສິກຂາປະທັງ ສະມາທິຍາມິ. ສາທຸ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ. ອາມະ ພັນເຕ. ອັນລຳດັບຕໍ່ໄປ ທ່ານ ສິລະວັດ ໄດ້ນຳພາຖວາຍເຄື່ອງໃສ່ບາດ. ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມັດສະມິງ ຖາເນ ສຸດທິນັງ ວັດຕະເມ ທານັງ ອະຫັງ ນິບພານະ ສັງຄະຕັງ ໂຫຕຸ ອະນາຄະເຕ ກາເລ ອິມານິ ມະຍັງ ພັນເຕ ອັດຖາ ອາຫາລານັງ ວິພະໂພຊະນັງ ສະປະລິວາລັງ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ. ຕັດສະວິພັດທິວາລັງ ອາຍາຈາທະ ສັນຕິນາ ສະຕາປະລາສະຄາ ສະຕິມາເອເສຕຸ ທຳມາອະນຸກຳປິມັງ ວາສັງ. ນະໂມຕັດສະ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັບໂຫຫະມັດສະມິງ ໂລກັດສະ ເສດໂຖຫະມັດ ມັດສະມິງ ໂລກັດສະ ເສດຖາທ່ານສະແດງຍົດສະທຳມະເທສະນາ ປະກອບໃນສາສະນະພິທີທຳ ອັນເປັນການບຳເພັນບຸນ ຈະເລີນກຸສົນ ສ້າງບຸນ ສ້າງຄວາມດີ ຈິດສິງສະຖິດເກີດຂຶ້ນໃນດວງໃຈຂອງເຈົ້າຟ້າງຸ່ມມະຫາກະສັດ ເຊິ່ງເຈົ້າຟ້າງຸ່ມ ເຈົ້າຟ້າມະຫາລາດນີ້ ໂດຍປະຫວັດຕິສາດ ຜູ້ເລີດທີ່ສຸດໃນໂລກ. ສະນັ້ນ ສຳລັບປະຫວັດສາດ ຄຸນນູປະການຄວາມສຳຄັນຂອງຕົນນີ້ ເຊື່ອວ່າພວກເຮົາເຫຼົ່າທ່ານທັງຫຼາຍຈະໄດ້ສຶກສາ ຄືແນວໃດ? ເພິ່ນເປັນບຸກຄົນສຳຄັນ ມີຄຸນນູປະການຕໍ່ພະພຸດທະສາສະໜາຄືແນວໃດ? ອັນນີ້ອາດຕະມາຈະຂໍຍົກຍອດໄປໄວ້ໃນໂອກາດໜ້າ ເນື່ອງຈາກວ່າມື້ນີ້ເປັນວັນທີ່ພວກເຮົານີ້ໄດ້ມາເຊີດຊູບູຊາ ໄດ້ມາທຳບຸນອຸທິດບຸນກຸສົນ ເພື່ອອຸທິດບູຊາບຸນບູຊາຄຸນ ສະແດງຄວາມກະຕັນຍູກະຕະເວທີ. ໂອ້ ພຸ້ນເດີ ສະໜາມບິນວັດໄຕໄປເບື້ອງນັ້ນ ອັນນີ້ບໍ່ແມ່ນ. ບຸກຄົນທີ່ເວົ້າແນວນັ້ນ ສັກເປັນທຳທີ່ຍິ່ງໃຫຍ່ເກີດຂຶ້ນມາໃນໂລກ ແລ້ວເພິ່ນກ່າວຄຳນີ້ ເພາະຫຍັງ? ເພາະວ່າບາງຄົນນີ້ເກີດຂຶ້ນມາແລ້ວ ໂອ້ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ຕະລັງ ປຸນຍະເຂຕັງ ໂລກັດສາຕິ ພະອົງ ສະຫັດສາມະພິນິມມິຕະສາມຸທັນຕັງ ກິລິເມຂະລັງ ອຸກິດຕະໂຄລະສະເສນະມາລັງ ທານາທິທຳມາວິທິນາ ຈິຕະວາ ມຸນິນໂທ ຕັນເຕ ພະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເນກະມະພິໂຍທິຕະຈັກກະລັດຖິງ ໂຄລັງ ປະນາລະວະກະມັກຂະມະທັດຂະຍາຂັງ ຄັນຕິສຸທັນຕາ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນາລາກິລິງກະສະວະລັງ ອະຕິອັນດະພຸດທັງ ທາວາກິຈັກກະມະສະນີວະ ສຸທາລຸນັນຕັງ ເມດຕຳ ໂພເສກາວິທິນາ ເທພິສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕ ພະວະຕຸເຕ ຊະຍະມັງຄະລານິ ກັດຕະວານະກັດຖາ ບົດສະລຸ ພະນັນທາ ພຸດທະຄັງ ວິພຸດທັງ ມະເຫສິງ ປຸດເຕນະເຕນະພຸດທະເກນະທຳມະ ອັນນີ້ປະເດັນສຳຄັນກວ່າ ຕ້ອງໄດ້ພະສົງເປັນຜູ້ສອນໜັງສື 100 ປີຕໍ່ມານີ້ ປະຊາຊົນລາວທັງສອງຝັ່ງອ່ານໜັງສືລາວໄດ້ໝົດ ຍ້ອນພະທັງນັ້ນ ພຸດທະສາສະໜາມາສູ່ລ້ານຊ້າງນີ້.